ແຈ້ງຂ່າວນ້ອງເພິ່ນ. ຂ່າວດີ. ກະຖືວ່າດີຫັ້ນແຫຼະ. ຂ່າວດີຫັ້ນແຫຼະ. ເປັນແນວທາງເດ້ ເປັນແນວທາງໃຫ້ນ້ອງເພິ່ນຊິໄດ້ເຮັດຕາມຄວາມຝັນຫັ້ນນະ. ໂອ້ ມັນຄືຫຍັງນະ? ຢາງບໍ່? ໂດຍ. ຢາງພາລາ? ໂດຍ. ອໍ ສະແດງວ່າແຖວນີ້ນີ້ເຮັດສວນຢາງບໍ່? ແມ່ນແຫຼະ ຕາມແມ່ແປກ ນະ ອັນນີ້ເດີ ຕ້ອງອາຍເດີ. ພະອາຈານ ພະອາຈານບຸນໂດມ ສີບຸນເຮືອງ 1 ລ້ານກີບເດີ ເພາະວ່າເພິ່ນເຫັນໃນຄລິບ ແລ້ວກະຄລິບທີ່ອ້າຍລົງຫັ້ນແຫຼະ. ອັນນີ້ຂອງເອື້ອຍເພິ່ນ ແຕ່ວ່າຝາກໃຫ້ນ້ອງຂອບອົກຂອບໃຈທັງສອງທ່ານເພິ່ນ. ຂໍຂອບໃຈເອື້ອຍ ອາຈານ ທ່ານອາຈານບຸນໂດມ ແລະກະເອື້ອຍຈັນທິດາເດີ ສຳລັບເງິນ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ມີແຕ່ເລື່ອງດີໆເຂົ້າມາໃນຊີວິດ ຂໍໃຫ້ລ່ຳ ຂໍໃຫ້ລວຍເດີ. ສາທຸ ສາທຸ. ໂອເຄ ພໍ່ພີ່ນ້ອງເນາະ ເປີດພາບມານະ ບ່າວຈິບກໍວູບໄປບ້ານຈະລາມ ພີ່ນ້ອງເນາະ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ ໄປຫານ້ອງຜູ້ທີ່ພິການຫັ້ນແຫຼະ ບ່າວເມກ ແລ້ວກະອ້າຍນົງເພິ່ນໄດ້ຖ່າຍໃນມື້ນັ້ນ ພີ່ນ້ອງເນາະ ບ່າວຈິບກໍເລີຍເອົາຄລິບທີ່ອ້າຍອານົງ ແລ້ວກະບ່າວເມກຖ່າຍໄປລົງຕິກຕັອກ ແຕ່ວ່າມີຜູ້ໃຫຍ່ໃຈບຸນເພິ່ນໂອນເງິນມາໃຫ້ນະ ຕອນນີ້ບ່າວຈິບ ແລ້ວກະທີມງານກໍເດີນທາງມາເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈິບ Channel ຄືເກົ່າ ພີ່ນ້ອງເນາະ. ສະບາຍດີເດີອ້າຍນົງ ສະບາຍດີບ່າວເມກ ສະບາຍດີເດີບ່າວຈັນ. ອ້າຍນ້ອງກໍໄດ້ ເພາະວ່າທາງບ່າວຈິບກໍບໍ່ໄດ້ເຂົ້າມາ ບໍ່ທັນໄດ້ເຂົ້າມາ ແລ້ວກໍບໍ່ຮູ້ລາຍລະອຽດ ມີແຕ່ວ່າໃຫ້ເຈົ້າອ້າຍ ແລ້ວກໍທາງບ່າວເມກເວົ້າຄ່າວໆ ປະຫວັດຂອງເພິ່ນ ເຮົາຢາກຮູ້. ສະບາຍດີພີ່ນ້ອງເອີຍເນາະ. ແລກໆກະທາງທີມງານຊິເຂົ້າມາເນາະ ກະມີທາງຄູອາຈານເພິ່ນເນາະ ຕິດຕໍ່ທາງນ້ອງເມກນີ້ເນາະ ເພາະບ່າວນົງກະພາເພິ່ນມາ ວ່າເຮົາກໍບໍ່ຮູ້ເດ້ ເຮົາກໍຖາມເຂົາເທົ່ານີ້ແຫຼະ. ໂດຍ ເພາະບໍ່ຮູ້ເຮືອນເພິ່ນ ເລາະຖາມເລີຍ. ໂດຍ. ເລີຍວ່າ ກະມາເຈີນີ້ແຫຼະ ເຮືອນເພິ່ນຢູ່ນີ້ເປັນເນາະ ເພາະເດັກນ້ອຍເພິ່ນນຳພາມາເລີຍເນາະ. ໂດຍ. ມາຫານ້ອງເພິ່ນ ກະເຫັນແລກໆກະເພິ່ນຢູ່ເຮືອນເດ້ ອັນນັ້ນເພິ່ນຍ່າງລົງມາກະ ໂອ້ຍ ຕົ້ນຫັ້ນແຫຼະ. ປະຫວັດເພິ່ນກະເກີດມາກະເປັນແບບນັ້ນເລີຍ. ຄືນ້ອງເພິ່ນເກີດມາແຕ່ທ້ອງແມ່ກະແບບນັ້ນເລີຍເພິ່ນວ່າ ບໍ່ມີຂາແຂ້ງ ບໍ່ມີແຫຼະ. ຄິດວ່າເກີດອຸບັດຕິເຫດ ບໍ່ແມ່ນເນາະ? ບໍ່ແມ່ນ ເກີດຈາກທ້ອງແມ່ເລີຍ. ອໍ ແລ້ວກະແຂນເບື້ອງນີ້ຂາດເລີຍເນາະ. ເບື້ອງນີ້ກໍບໍ່ມີໝົດເນາະ ໄດ້ໃຊ້ງານແຕ່ຄືບ່າວນົງຈັບມື້ນັ້ນແຫຼະ. ຕົວນີ້ ນີ້ ແນວນີ້ຄື ຕົວນີ້ກໍ ຕິດ ຄັນວ່າສາມກໍສອງນິ້ວ ມີສີ່ນິ້ວ ສີ່ນິ້ວ ຕິດ ນິ້ວໜຶ່ງບໍ່ມີ ເຮົາຫ້ານິ້ວເນາະ. ເພິ່ນຊິບໍ່ມີນິ້ວນີ້ ນິ້ວກາງເນາະ ນິ້ວນາງເນາະ ນິ້ວຊີ້ເພິ່ນບໍ່ມີ ນິ້ວກາງນິ້ວນາງເພິ່ນມີນີ້ ຕິດເລີຍແນວນີ້. ໄດ້ ກະເພາະວ່າທາງອາຈານເພິ່ນວ່າ ເພິ່ນຕັ້ງໃຈຮຽນເນາະ. ໂດຍ. ແຕ່ ປ.1 ຈົນຮອດ ມ.7 ແຕ່ວ່າມີໝູ່ເພິ່ນ ແຕ່ວ່າບໍ່ໄດ້ສຳພາດໝູ່ເພິ່ນ ໝູ່ເພິ່ນຄາວຽກເນາະມື້ນັ້ນ. ໂດຍ. ບໍ່ໄດ້ສຳພາດຜູ້ທີ່ພາເພິ່ນໄປຮ່ຳໄປຮຽນ ມສ ມສ ກະປືເດ້ ໄກໄດ້ ໄປກະ ໄກ ປະມານ 10 ໄດ້ 10 ເນາະ ໄດ້ 10 ປາຍຫຼັກນັ້ນແຫຼະ. ເອົາ ປະມານ ປະມານນັ້ນແຫຼະ. ໄປຮຽນແຕ່ ມ.1 ແຕ່ ມ.1 ເພິ່ນຮຽນ ແຕ່ວ່າ ປ.1 ຮຽນຢູ່ນີ້ ເພິ່ນກໍຍ່າງໄປນີ້ແຫຼະ ຍ່າງໄປຮຽນ ແລ້ວກໍ ຂີ້ດິນ ຂີ້ດິນນີ້ແຫຼະ. ຊິຂີ່ລົດເຂັນກໍບໍ່ໄດ້ເນາະ. ມັນບໍ່ໄດ້ດອກແນວນີ້ ຊິຂີ່ໄດ້ໄປເນາະ ພໍດີຊິລົ້ມຫົວຟາດພື້ນນີ້ພໍແລ້ວ. ພື້ນທີ່ມັນບໍ່ພຽງ ມັນລາດຊັນ ກໍເລີຍບໍ່ໄດ້ສຳພາດໝູ່ເພິ່ນ. ໄດ້ ໄດ້. ເພາະຜູ້ທີ່ເພິ່ນ ເພິ່ນກໍຄືຊິຮັກແພງເນາະ. ຜູ້ ໂອ້ ກວ່າເອື້ອຍອີກເດ້ ແມ່ນເນາະ ກວ່າຄອບຄົວຊ້ຳ. ຕັ້ງແຕ່ຮູ້ຈັກຄວາມ ກໍພໍ້ກັນກໍແມ່ນຜູ້ນັ້ນຊ່ວຍມາຕະຫຼອດ. ຕາມທີ່ນ້ອງເພິ່ນເວົ້າເນາະ ຕາມທີ່ເອື້ອຍເພິ່ນວ່າອີກເນາະ. ໂດຍ ກວ່າເດ້ຄອບຄົວ ເພາະເຈ້ເດ້ ຈົນເຈ້ໄປຂີ້ໄປຍ່ຽວ ເອົາ ເວົ້າແບບບໍ່ສຸພາບປານໃດເນາະ ໄປຂີ້ຍ່ຽວແລ້ວກໍໄປໂຮງຮຽນ ຮອດໂຮງຮຽນແລ້ວກໍຖ້າເພິ່ນເຈັບທ້ອງເຈັບຫຍັງ ຫຼືໄປຖ່າຍເບົາຫຍັງ ເພິ່ນກໍເຈ້ໄປຫ້ອງນ້ຳ. ໂອ້ ມ່ວນ ແຕ່ວ່າສົມບູນບໍ່? ມ່ວນ ສົມບູນ ສົມບູນ ສົມບູນໝົດ. ໂດຍ ກໍເລີຍວ່າມາຫານ້ອງເພິ່ນ ແລ້ວກໍຄວາມຝັນເພິ່ນຢາກຮຽນໄອທີ. ຮຽນໄອທີ. ໂດຍ ໂດຍ ແບບເອເລັກໂຕຣນິກເນາະ ກ່ຽວກັບການແປງໂທລະສັບ ແປງກົດລັອກກົດຫຍັງນັ້ນແຫຼະ ເປັນຄອມຫຍັງ ເພິ່ນມັກແບບນັ້ນ. ຄວາມຝັນຂອງນ້ອງເພິ່ນ. ໂດຍ ຄວາມຝັນເພິ່ນແບບນັ້ນ ເພິ່ນວ່າ ແຕ່ເພິ່ນກໍຕັ້ງໃຈຮຽນເດ້. ຮຽນກໍເກັ່ງ ເພິ່ນກໍ ແຕ່ວ່າຄູອາຈານເພິ່ນເນາະ ຕິດຕໍ່ມາ. ໂດຍ ຮຽນຈົບແລ້ວເດ້ ກຳລັງຈົບປີນີ້. ໂດຍ ໂດຍ. ໃຫ້ເຮົາເປັນກະບອກສຽງໃຫ້ ເພື່ອມີຜູ້ໃຈບຸນຫຍັງ ແມ່ນ ພໍໄດ້ຊັບພອດ ແລ້ວກະແນະນຳແນວທາງຫັ້ນນະ ວ່າມີ ທີ່ໄດ້ໄປຕໍ່. ມີຢູ່ບໍ່ ເສັ້ນທາງທີ່ເຮົາຈະໄປຫັ້ນນະ? ກໍມີຢູ່. ຮ້ອນເດ້ເນາະ ມາ ຢ່າພູດນະ ຮ້ອນຢູ່ເດ້ ຮ້ອນວາບໆໄປໃນຫົວເຮົາກໍເລີຍ. ກໍມີຫຼາຍໆຜູ້ຫຼາຍຄົນແຫຼະແນະນຳມາເນາະ. ມື້ນີ້ທີມງານມາຫຍັງມື້ນີ້? ມາແຈ້ງຂ່າວນ້ອງເພິ່ນ. ຂ່າວດີ. ກໍຖືວ່າດີຫັ້ນແຫຼະ. ຂ່າວດີຫັ້ນແຫຼະ. ເປັນແນວທາງເດ້ ເປັນແນວທາງໃຫ້ນ້ອງເພິ່ນຊິໄດ້ເຮັດຕາມຄວາມຝັນຫັ້ນນະ. ມັນເຮົາກໍບໍ່ນັ້ນເນາະ ເຮົາບໍ່ຮູ້ພີ່ນ້ອງເອີຍເນາະ ເພາະເຮົາເປັນແຕ່ກະບອກສຽງຊື່. ໂດຍ. ແລ້ວເຮົາບໍ່ໄດ້ຮູ້ວ່າບ່ອນໃດເຂົາຮຽນ ເຮົາກໍບໍ່ໄດ້ສຶກສາແມ່ນບໍ່? ໂດຍ. ແລ້ວກໍຮູ້ກໍເຮົາກໍບໍ່ຮູ້ວ່າຊິໄປແບບໃດຫັ້ນນະ. ໂດຍ. ເພາະເຮົາກໍມີວຽກຫຼາຍເດ້. ໂດຍ. ກໍເລີຍໃຫ້ທາງ FC ເພິ່ນ ບ່ອນໃດມີແລ້ວກໍໃຫ້ເພິ່ນແນະນຳຫັ້ນນະ. ເຮົາເປັນກະບອກສຽງກໍມີເນາະ. ໂດຍ ກໍມີ ແຕ່ກໍໃຫ້ນ້ອງເພິ່ນປະສານ ແລ້ວກໍຕັດສິນໃຈນະ. ປຶກສາຄອບຄົວ. ໂດຍ ປຶກສາທາງຄອບຄົວ ໃຫ້ໄປຫຼືບໍ່ໄປເນາະ. ເປັນໄປໄດ້ຈັ່ງໃດກໍຕາມເພິ່ນ. ຖ້າເພິ່ນຈະໄປຮຽນກໍ ໂຮງຮຽນກໍມີເດ້. ແມ່ນ ໂຮງຮຽນກໍມີເດ້. ໂຮງຮຽນຟຣີເດ້ເນາະ. ກໍໃຫ້ເບີໂທຫຍັງຕິດຕໍ່ມານະ. ຮຽນຟຣີຕິ? ກິນຟຣີ ຢູ່ຟຣີ ຮຽນຟຣີ. ຮຽນຟຣີ ກໍດີແທ້ ດີແທ້ກໍຢູ່ຫັ້ນນັ້ນແຫຼະ. ໂດຍ ມັນຊິອຳນວຍຄວາມສະດວກທຸກຢ່າງເດ້. ມັນມີໝົດເດ້ ມີຜູ້ ມັນມີຜູ້ດູແລນະ ມັນຊິງ່າຍຢູ່ໂຮງຮຽນຫັ້ນ. ແຕ່ວ່າຢູ່ຮ້ານນີ້ງ່າຍບໍ່ ກໍດີຄືກັນ ແຕ່ມັນຕ້ອງມີຄົນອຸ້ມນ້ອງເພິ່ນຫັ້ນ ຄອຍຊ່ວຍ ຊ່ວຍເຫຼືອຫັ້ນແຫຼະ ໄປຖ່າຍໜັກຖ່າຍເບົາເນາະ ໂຕນັ້ນ. ແຕ່ວ່າເພິ່ນໄປເອງກໍໄດ້ບໍ່ ກໍໄດ້ ຖ້າຫ້ອງນ້ຳແບບໃກ້ໆເນາະ ເພິ່ນກໍໄປຢູ່ແຫຼະນະ ເພິ່ນຂຶ້ນລົງຂຶ້ນລົງນີ້ ແຮ່ງຊິໜັກກວ່ານີ້. ອັນນີ້ແຮ່ງຍາກ. ໜັກກວ່ານີ້ຢູ່ເດ້. ຕອນນັ້ນກໍຊິງ່າຍໆແດ່ແມ່ນບໍ່ ໂຕນີ້ຍັງໜັກກວ່າອີກບ່ອນຫັ້ນນະ ກໍຊິໄດ້ຢູ່. ຈັ່ງຊັ້ນແຫຼະ ມີແຕ່ໃຫ້ທາງບ່າວເຈັບກະໄປຖາມເພິ່ນອີກຄັ້ງ. ໂດຍ ແລ້ວກະທາງ FC ທາງບ່າວເຈັບນຳພີ່ເນາະ ທາງແຟນເພຈ ຫຼືວ່າທາງຢູທູບນັ້ນແຫຼະ ຊ່ອຍໆກັນໝົດທັງສອງກ້ຳສອງຝ່າຍພີ່ເນາະ. ທາງເຮົາກະຊ່ອຍສຸດຄວາມສາມາດເຮົາແຫຼະ ເຮົາກະສ່ຳນີ້ເດ້ເຮົາ ເພາະເຮົາກໍບໍ່ມີເງິນ ບໍ່ມີທຶນພີ່ເນາະ. ແມ່ນ ໄດ້ແຕ່ເປັນສະພານ ແລ້ວກໍມາຖ່າຍໃຫ້ FC ເພິ່ນນັ້ນແຫຼະ ໃຫ້ເຫັນ ເພາະເພິ່ນເປັນພິການແທ້ຫັ້ນນະ ອີ່ຕົນ. ເຫັນຕອນນັ້ນກໍໄຫ້ເລີຍເດ້ ບ່າວນົງກໍກັ້ນນ້ຳຕາ ເພາະວ່າມັນຜ່ານຫຼາຍເດ້ ກໍເລີຍວ່າກັ້ນນ້ຳຕາຢູ່ເນາະ. ສາມສາວຮຽນຈົບ ໂອ້ ເຫັນນ້ອງເພິ່ນໄຫ້ ເທົ່າໃດມື້ເທົ່າໃດປີ? 16 11 ປີເນາະ. 11 ປີ ຈົບບໍ່ຈົບກະ ເປັນຄົນທຳມະດາກໍອອກໄປຫຼາຍຄົນ. ແມ່ນ ແມ່ນບໍ່? ຄົນຍ່າງໄດ້ໄປເປັນຍັງອອກໄປຫຼາຍ ໄປເຈີຄົນຢອກຄົນດູຖູກ. ເຂົາດູຖູກລາວກໍຫຼາຍເດ້ ຄືລາວເວົ້າແຫຼະ. ແຕ່ລາວບໍ່ຖືສາ ຄັນຖືສາກະຊິເຮັດໄດ້ ເຮັດໝູ່ໄດ້ແມ່ນບໍ່? ມືດຽວເຮັດຫຍັງໄດ້ເພິ່ນວ່າ ກະອົດເອົາຢູ່ແຫຼະລາວວ່າ. ນ້ຳຕາໄຫຼກະຢູ່ໂຕະກະໄຫຼຢູ່ຫັ້ນແຫຼະລາວວ່າ ເຮັດຈັ່ງໃດ? ແຕ່ວ່າເຮົາຖາມນີ້ວ່າທໍ້ບໍ່ ໃນໃຈລາວແຫຼະ ໃນປາກຫັ້ນວ່າຊິບໍ່ທໍ້ ຕອນນ້ອງເມກຖາມເນາະ. ໂດຍ. ແຕ່ວ່າໃນໃຈນີ້ ຜູ້ທີ່ເອື້ອຍເພິ່ນເວົ້າປຶບເນາະ ລາວກໍໄຫ້ເລີຍ. ວ່າທໍ້ບໍ່ຖອຍປະມານນີ້ເນາະ. ທໍ້ໄດ້ ທໍ້ນະ ແຕ່ມັນຕ້ອງທໍ້ແຫຼະຄົນເຮົາ ແຕ່ເຮົາຍັງທໍ້ນະ. ມັນມີຄົບ ມັນມີຄົບ ເຮົາຍັງທໍ້ນະ ທໍ້ຫັ້ນແຫຼະ ເນາະ. ຍັງນ້ອງເພິ່ນຍັງມັນມີປົມດ້ອຍແມ່ນບໍ່? ເນາະ ປົມດ້ອຍໝົດເດ້ ແຂນຂາບໍ່ມີ ມັນກໍຕ້ອງມີແຫຼະ ຄົນເວົ້າຄົນວ່າກໍຄືຫັ້ນແຫຼະ ໃຫ້ກຳລັງໃຈນ້ອງເພິ່ນຫັ້ນແຫຼະ. ທາງບ່າວນົງກັບເມກມາ ມັນກໍໃຫ້ກຳລັງໃຈ ມີຫຍັງກໍສູ້ຫັ້ນແຫຼະ. ທາງພວກອ້າຍກໍຊິ ພະຍາຍາມຫາແບບຊ່ອຍສ່ຳຊ່ອຍໄດ້ຫັ້ນແຫຼະ. ຖ້າມີບຸນນ້ອງກະໄດ້ໄປຮຽນທາງນັ້ນແຫຼະ ອ້າຍເວົ້າ. ມີແຕ່ຂຶ້ນກັບນ້ອງວ່ານ້ອງຊິເລືອກອັນໃດເນາະ ທາງໃດ. ແຕ່ຕອນນີ້ມັນມີແລ້ວບາດນີ້ເນາະ ພໍແບກເບີບອກເບີໂທໃຫ້ແຈ້ງໃຫ້ເພິ່ນເນາະ ໃຫ້ໄດ້ບໍ່? ໃຫ້ແລ້ວ. ມີແຕ່ໃຫ້ເພິ່ນຕິດຕໍ່ໄປຫາກັນ. ເຮົານີ້ບໍ່ທັນໄດ້ເອົາເບີໂທ. ເບີນ້ອງຫະ ເບີນ້ອງບໍ່? ສອງຄັ້ງແລ້ວ. ກະເອົາແລ້ວກະສະບາຍ ມື້ໃດເພິ່ນໄປຫຍັງເດ້ ບາງທີເຮົາບໍ່ຮູ້ ເພິ່ນຕິດຕໍ່ເວົ້າກັນກັບຄອບຄົວ ທັງພໍ່ທັງແມ່ເພິ່ນຮຽບຮ້ອຍ ທັງອ້າຍທັງນ້ອງ ແລ້ວເພິ່ນວ່າ ຊິໄປແລ້ວ ເຮົາກໍຢາກມານະ ມາຖາມ ນັ້ນນີ້ນະ ເຮົາກໍໄປສົ່ງ ໄປຮອດໃສສົ່ງ ໄປສົ່ງເພິ່ນ. ຖ້າວ່າເຮົາ ຖ້າເພິ່ນບໍ່ມີລົດມີລາງ ແລ້ວກໍນຳຄວາມສະດວກ ບໍ່ນັ້ນໄດ້ ນຳຄວາມສະດວກໃຫ້ເພິ່ນໃນການເດີນທາງຫຍັງຫັ້ນແຫຼະ. ກະຖ້າມີ FC ເນາະ ຜູ້ຢູ່ໃກ້ຢູ່ໄກ ຢາກໃຫ້ທາງທີມງານເປັນສະພານບຸນ ກະເປັນເລື່ອງເງິນເລື່ອງຄຳໃຫ້ເພິ່ນໄປ ກະເຮົາກະຮັບມາໃຫ້ນ້ອງເພິ່ນ ໂດຍ ເປັນສະພານບຸນໃຫ້ໄດ້ເນາະ. ຖ້າຜູ້ໃດມາບໍ່ເນາະ ບໍ່ເຖິງ ຖ້າຜູ້ໃດມາໄດ້ເນາະ ກໍມາໄດ້ ມາຫານ້ອງເພິ່ນຢູ່ບ້ານຈະລາມເນາະ ເມືອງທ່າແຕງ ແຂວງເຊກອງ ບ້ານຈະລາມ ຈະລາມເກົ່າ ຢູ່ບ້ານຈະລາມເກົ່າເນາະ. ກະມາແລ້ວກະຖາມເຂົາແຖວໂຮງຮຽນນີ້ເນາະ ຖາມແຄມທາງເຂົາກໍຮູ້ໂລດວ່າຊື່ນ້ອງກຸດຫຍັງ ກຸດສະວົງ ກຸດສະວົງເນາະ ພິການແຂນຂາຫັ້ນແຫຼະ ມືຫັ້ນແຫຼະ ກະເພິ່ນກະຊິມານຳທາງມາໃຫ້ເນາະ ຮອດເຮືອນເພິ່ນ ກະຢາກຊື້ຫຍັງ ເພິ່ນວ່າຂອງກິນຂອງຢາກເນາະ ໂດຍ ຢາກມາຝາກມາຕ້ອນ ຫຼືວ່າຢາກຊື້ອັນໃດມັນ ປຶ້ມສໍໃນການຮຽນເນາະ ເອເລັກໂຕຣນິກເພິ່ນເດ້ ກະໄດ້ມາມອບໃຫ້ເພິ່ນ. ຢາກຊື້ຄອມຊື້ຫຍັງກໍໄດ້ນະ ແລ້ວແຕ່ເນາະ ຫຼືຢາກມານຳ ມາໂດຍຕົນເອງຫັ້ນແຫຼະ ມາຫາເພິ່ນ ຫຼືບໍ່ສະດວກ ເພິ່ນວ່າສະດວກສະບາຍເນາະ ໂດຍ ໃນການເດີນທາງຫັ້ນແຫຼະ ກໍມາໄດ້ ຫຼືວ່າມາບໍ່ ຍອດບໍ່ເຖິງ ໂທຫາທີມງານໄດ້ເນາະ ໂດຍ ນ້ອງເມກ ບໍ່ເຈັບ ອາຈານຕະພອນ ມານ້ອງໄດ້ເນາະ ຍິນດີນຳທາງມາຫານ້ອງເພິ່ນຮອດເຮືອນເລີຍ ມາຊ່ອຍ ຍິນດີພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະ. ໂອເຄ ໃຈຫຼາຍໆອ້າຍ ໂດຍ ແຕ່ວ່າ ຖ້າບໍ່ອ້າຍກັບເດ້ ອ້າຍອານົງ ແລ້ວກໍບໍ່ເມກເດີນທາງກ່ອນ ເພາະວ່າມີວຽກທາງບ້ານຫັ້ນແຫຼະ ຊິໄປຊວນບໍ່ຕຽງຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າຈ້າງເຂົານະ ໂດຍ ຈ້າງເຂົາຢອດພຸຍໃຫ້ເພິ່ນ ກໍເລີຍຊິໄປເບິ່ງ ແລ້ວໄປມອບເງິນໃຫ້ຫັ້ນແຫຼະ. ໂອເຄ ເພິ່ນກໍຊິໄດ້ເງິນແຫຼະ ເຂົາເຮັດວຽກນະ. ໂອເຄ ຂອບໃຈຫຼາຍ. ໂດຍ ໂດຍ ໂອເຄ ຂອບໃຈຫຼາຍເນາະ. ໂອເຄ ພໍ່ພີ່ນ້ອງເນາະ ທາງອ້າຍອານົງ ແລ້ວກໍບໍ່ເມກເດີນທາງໄປຕໍ່ເປັນທີ່ຮຽບຮ້ອຍເນາະ. ທາງບໍ່ເຈັບຈະຊິຂຶ້ນໄປຫານ້ອງເພິ່ນພີ່ນ້ອງເອີຍ ເພາະວ່ານ້ອງເພິ່ນຢູ່ເທິງເຮືອນເນາະ. ບໍ່ເຈັບຊິຂຶ້ນໄປຖ່າຍວິຖີຊີວິດຂອງນ້ອງ ໃນຕອນທີ່ພໍ່ແມ່ບໍ່ຢູ່ ຫຼືວ່າເອື້ອຍນ້ອງລາວບໍ່ຢູ່ ລາວຊິຊ່ອຍຫຍັງແດ່ໄດ້ໃຫ້ຄອບຄົວ. ທາງທີ່ພໍ່ເພິ່ນເວົ້ານະ ເພິ່ນສາມາດໜຶ້ງເຂົ້າ ລ້ຽງສັດ ປະມານນັ້ນແຫຼະ ວຽກຂອງເພິ່ນນະ. ແຕ່ວ່າເຮົາຊິຂຶ້ນໄປວ່ານ້ອງເພິ່ນຊິເຮັດຫຍັງ ພີ່ນ້ອງນະ. ໄປ ໂອເຄ ສະບາຍດີເດີນ້ອງເດີ. ສະບາຍດີ. ໂດຍ ຂໍອະນຸຍາດເດີ ມາຊິນີ້. ໄມ້ຍາກເນາະ ໄມ້ເຈົ້າ. ນ້ອງຊິເຮັດຫຍັງ? ອໍ ຊິມາອຸ່ນເຂົ້າ. ອຸ່ນເຂົ້າ. ໂດຍ ໂດຍ ພໍດີເລີຍ ເພາະວ່າບໍ່ເຈັບກໍຢາກເບິ່ງວິຖີຊີວິດຂອງນ້ອງເພິ່ນ ເວລາທີ່ພໍ່ແມ່ບໍ່ຢູ່ນະ ນ້ອງເພິ່ນເຮັດຫຍັງແດ່. ໄປ ມີແຕ່ວ່າໄປຊົມນຳກັນ. ໄປ ສະບາຍດີເດີພໍ່ເດີ. ໂດຍ ໂດຍ. ສະແດງວ່າເປັນເດ້ເນາະ. ນ້ອງກໍເຮັດແບບຕະຫຼອດເລີຍບໍ່ ຍາມທີ່ພໍ່ແມ່ບໍ່ຢູ່? ເອີ ນ້ອງເຮັດຕະຫຼອດ. ເພາະວ່ານ້ອງກໍຊິຖ້າແຕ່ເຂົາມາແຕ່ວຽກ ເຂົາກໍເມື່ອຍ. ອໍ ໂດຍ. ອັນໃດທີ່ນ້ອງເຮັດໄດ້ ນ້ອງກໍຄືຊິເຮັດຊ່ວຍເຂົາ, ຄັນໃດນ້ອງເຮັດບໍ່ໄດ້ ນ້ອງກໍປະໃຫ້ເຂົາເຮັດ. ອໍ ເປັນແນວຄິດທີ່ດີພີ່ນ້ອງເອີຍ. ເພິ່ນດັງໄຟເນາະ. ເນາະ ດັງໄຟຊິຫຸງເຂົ້ານີ້ ຄອຍທຳຍາມແລງ. ອໍ ນ້ອງເພິ່ນໃຫ້ຕົວຢ່າງໃຫ້ເບິ່ງວ່າ ເວລາທີ່ເພິ່ນບໍ່ຢູ່ ເຮົາກໍຖ່າຍໃຫ້ FC ເບິ່ງວ່າເປັນແບບນີ້ແບບນີ້ ໃນຕອນທີ່ກັບໄຟເນາະ. ຢ່າງນີ້ແລ້ວບໍ່? ເປັນຢາພາລາ. ມັນຄືຫຍັງນະ? ຢາງບໍ່? ໂດຍ. ຢາງພາລາ? ໂດຍ. ອໍ ສະແດງວ່າແຖວນີ້ນີ້ເຮັດສວນຢາງບໍ່? ແມ່ນແຫຼະ ຕາມແມ່ແປກ. ອໍ ເປັນເໝືອນຄົນປົກກະຕິເລີຍ ເຜີໆຄົນປົກກະຕິດັງໄຟຍາກກວ່ານີ້ກໍມີ ຂີ້ຄ້ານກໍມີ ດັງບໍ່ລຸກຈັກເທື່ອ ໄດ້ບາງຄົນເດ້. ເບິ່ງວິທີອຸ່ນເຂົ້າຂອງນ້ອງເພິ່ນ. ໂດຍ ຄົນປົກກະຕິຂີ້ຄ້ານ ບໍ່ຊ່ອຍວຽກພໍ່ແມ່ ແຕ່ນີ້ ຈະລ້າງມັນເນາະ. ໂດຍ. ໄປດີເດີ ໄປດີປະຕູນ ມືດຢູ່ນະ ກົດແວ່ນ ມັນມືດເດ້ ມັນມືດ ໃສ່ ນ້ອງບອງເດ້ ເມົາລົດ ເມົາ ນີ້ແຫຼະນ້ອງເພິ່ນ. ໄປດີເດີນ້ອງເດີ ນ້ອງ ນ້ອງກຸດ ກຸດສະວົງ ຄືດີອະ ໃຫ້ແບບວ່າ ເພິ່ນຢາກເຮັດໃຫ້ເຮົາເບິ່ງຕອນທີ່ພໍ່ແມ່ລາວບໍ່ຢູ່ ລາວຊ່ອຍຫຍັງແດ່ພໍ່ແມ່ ອັນໜຶ່ງເຂົ້າ ນີ້ແຫຼະນະ ອັນນີ້ແຫຼະ ຕ້ອງອາຍເດີ ແຄ່ຕົວຢ່າງຊື່ພີ່ນ້ອງ ບໍ່ໄດ້ເຮັດເຕັມຮູບແບບ ແຄ່ຕົວຢ່າງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ນ້ອງເພິ່ນເຮັດຈັ່ງຊີ້ຈັ່ງຊີ້. ທີ່ຈິງນະ ຕອນນີ້ບໍ່ທັນມືດບໍ່ທັນຄ່ຳດອກ ແຕ່ວ່ານ້ອງເພິ່ນເຮັດໃຫ້ເບິ່ງຕັ້ງ ແລ້ວກະບໍ່ເຈັບ ກະຢາກໃຫ້ FC ຫຼືວ່າຜູ້ໃຫຍ່ໄດ້ເບິ່ງນະ ຄວາມລຳບາກຂອງນ້ອງເພິ່ນ. ປະຖົມນີ້ຮຽນຢູ່ບ້ານເນາະ. ປະຖົມ ບັດມັດທະຍົມມັນຈະໄປຮຽນຢູ່ກະປື. ໂດຍ. ໝູ່ມາຮັບຄູ່ມື້ເລີຍ. ໂດຍ. ນ້ຳມູກນ້ຳມັນເດ້? ນ້ຳມູກນ້ຳມັນກະອອກຊ່ວຍໝູ່. ອອກຊ່ວຍໝູ່ເນາະ. ໂດຍ. ທິດໜຶ່ງ 50 ພັນ 50 ພັນ. ທິດໜຶ່ງ 50 ພັນ. ໂດຍ. ໄດ້. ປ່ຽນກັນເນາະ ແຕ່ລະທິດປ່ຽນກັນໃສ່ບໍ່? ອອກຊ່ອຍໝູ່ວ່າຊັ້ນຊະ. ອອກ ເພາະວ່າລົດໝູ່ເດ້ ເຮົາກໍອອກຊ່ອຍແຕ່ນ້ຳມັນ. ຢາກເຫັນໜ້າໝູ່ຫັ້ນນະ ເພາະວ່ານ້ອງນີ້ຢູ່ກັບເພິ່ນນັບແຕ່ນ້ອຍເລີຍ ຮູ້ຈັກກັນ. ໂດຍ. ໄປໃສມາໃສມີແຕ່ເພິ່ນແຫຼະ. ມີແຕ່ເພິ່ນເລີຍ. ໂດຍ. ສ່ຳຄອບຄົວແລ້ວເນາະ. ໂດຍ. ສ່ຳຂາສ່ຳແຂ້ງກໍວ່າໄດ້. ຄືຕອນນ້ອຍໆຫັ້ນ ລາວພາຫຼິ້ນນັ້ນພາຫຼິ້ນນີ້ ໄປເຂື່ອນບໍ່ ຫຼືວ່າໄປໄຊກັບບໍ່? ເອີ ໄປຄືກັນວ່າໄຊກັບ. ໄປ ເຮັດຊິໄດ້ໄປເຄຍກັນບາງເທື່ອ. ລາວກະ ຄັນບາງເທື່ອໄປໄຊກັບໝ່ອງໄກໆບໍ່ ຫຼືວ່າໃກ້ໆໝ່ອງລາວເຂົ້າບໍ່ ລາວກະເຄຍໄປ. ບາງເທື່ອຄັນໄປໄກໆ ລາວກະໃສ່ລົດຖີບລາວ ລາວກະຂຶ້ນລົດຖີບລາວໄປ. ແຕ່ວ່າຊີວິດບໍ່ຈັກພັນລະນາເລີຍ. ຄັນວ່າມີໝູ່ມານັ່ງນຳ ຢາກເຫັນໝູ່ລາວຫັ້ນນະ. ລາວໄປໃສໝູ່? ລາວຢູ່ເຮືອນບໍ່? ຢູ່ເຮືອນຕິ ລາວຢູ່ເຮືອນ. ຢູ່ເຮືອນບໍ່? ໂດຍ. ບໍ່ກ້າລົບກວນນ້ອງ ລະຍະມື້ໜ້າຊິເຂົ້າມາໃໝ່ ແລ້ວກໍ ໂດຍ ຊິໂທນັດ. ເຮັດຫຍັງໄດ້ແດ່ ນອກຈາກໜຶ້ງເຂົ້າ? ໜຶ້ງເຂົ້າ ປັດເຮືອນ ແລ້ວກະເກືອໄກ່ ມີແຕ່ສ່ຳນັ້ນ. ເກືອໄກ່. ຖ້ວຍກໍລ້າງບໍ່? ຖ້ວຍບໍ່ໄດ້ລ້າງ. ກະລ້າງ ແຕ່ມັນບໍ່ໄດ້ ບາງຖ້ວຍກໍໄດ້ ບາງຖ້ວຍບໍ່. ກ້ອງເຮົາບໍ່ຢາກແຈ້ງປານໃດ ມັນສະທ້ອນເດ້ ກັບແສງນັ້ນ. ເຄີຍແບບວ່າເວລາເອົາບ່ອນສູງໆ ແລ້ວຫຼົ່ນທັບໃສ່ຫົວ ເຄີຍບໍ່? ບໍ່. ບໍ່ເຄີຍນະ. ໂດຍ. ຄືຄ່ອຍເອົາເນາະ. ໂດຍ. ເນາະ ວ່າລາວກໍເປັນມາແຕ່ເກີດ ແລ້ວກໍໜ້າຊິຊຳນານລະ. ເວລາຍ່າງຫຍັງບໍ່ເຈັບບໍ່? ບໍ່. ກໍປົກກະຕິ. ໂດຍ. ເຮົາຄິດວ່າມັນກະດູກບາງທີມັນຊອດ ອັນນີ້ ມັນກໍປົກກະຕິເລີຍຍ່າງ. ນ້ອງໄປຊ່ວງນ້ອຍໆ ໄປທາງລຸ່ມ ເປັນທາງເລືອກໃຫຍ່ ທາງກະປູຢາງ. ເສຍດາຍມັນບໍ່ມີອັນນີ້ນະ ຂາທຽມອີ່ຫຍັງ. ມັນມີຂາທຽມກໍໃຊ້ໄດ້ຢູ່ ເພາະວ່າທາງນີ້ກໍຍັງດີບໍ່ ແອວອີ່ຫຍັງ? ນ້ອງກໍດີ ແຕ່ວ່ານ້ອງກໍເຄີຍເຮັດແຫຼະຂາທຽມເທື່ອໜຶ່ງ ໄປກັບພໍ່ຊ່ວງນ້ອງຮຽນ ປ.3 ປ.4 ປະມານນັ້ນ. ນ້ອງກໍໄປກັບພໍ່ຢູ່ຈຳປາສັກ ນ້ອງໄປເຮັດ ນ້ອງຢູ່ໄດ້ປະມານ 2-3 ເດືອນ ເພາະວ່າຢູ່ພຸ້ນນີ້ນ້ອງຍ່າງໄດ້ ພໍມາແຖວບ້ານນີ້ຍັງຍ່າງບໍ່ໄດ້ ເພາະວ່າມັນລົງຄ່ອຍຂຶ້ນຄ່ອຍມັນຍາກ. ເວລາມັນຊິລົງມັນຍາກ ເພາະວ່າມັນບໍ່ພຽງຄືຢູ່ພຸ້ນ. ນ້ອງກໍເລີຍໃຊ້ບໍ່ໄດ້ ຮອດປັດຈຸບັນນີ້ນ້ອງກໍບໍ່ໄດ້ໃຊ້ເລີຍ. ຕົວຢ່າງວ່າຢູ່ໃນເຮືອນນີ້ໄດ້ບໍ່? ຢູ່ໃນເຮືອນນີ້ໄດ້ ແຕ່ວ່າຕອນນີ້ມັນ ບໍ່ໄດ້. ຕອນນີ້ເດ້ ຍັງໃຊ້ໄດ້ບໍ່? ຕອນນີ້ໃຊ້ບໍ່ໄດ້ແລ້ວ ມັນຄັບ. ອໍ ເພາະວ່ານ້ອງເຮັດນັ້ນຕອນນ້ອຍໆແລ້ວ. ອໍ ຕົວຢ່າງວ່າມີແບບຜູ້ໃຫຍ່ເຂົາເຈົ້າຢາກຊ່ອຍຫັ້ນນະ ຍັງຊິໃຊ້ບໍ່ ຄິດວ່າເທົ່າໃດລາຄາທີ່ນ້ອງເຄີຍເຮັດຕອນນັ້ນ? ເພາະວ່າອີ່ພໍ່ລາວຮູ້. ນ້ອງຄິດວ່າຢາກຊິໃຊ້ ແຕ່ມັນໃຊ້ບໍ່ໄດ້. ປັດຈຸບັນນີ້ເວລານ້ອງໄປໃສ ຫຼືວ່າໄປເບິ່ງໄກ່ຢູ່ສວນ ນ້ອງກໍອາໄສແຕ່ສະເກັດ ບາງເທື່ອກໍໄປນຳພີ່ອ້າຍ ເພາະວ່າພີ່ອ້າຍນ້ອງກໍເອົາໄວ້ໄກ່ຢູ່. ໂດຍໆ ຍ້າຍບ່ອນຄັບ ມັນຢາກເຫຼື້ອມນະ. ຮຽບຮ້ອຍ ມາ ຫັນໜ້າມານີ້. ແຕ່ວ່າຢາກຖາມຄວາມຝັນຂອງນ້ອງຫັ້ນນະ ເທື່ອໜຶ່ງອີກ ຄວາມຝັນ ເປົ້າໝາຍຂອງເຮົາຫັ້ນນະ ເພາະວ່າເຮົາຮຽນຈົບແລ້ວ ນ້ອງຊິ ຮຽນຕໍ່ແບບໃດ ມັກແບບໃດ? ນ້ອງວ່າຊິຮຽນສາຍໄອທີ ສາຍສ້ອມແປງໂທລະສັບ ຫຼືແບບປົດລັອກໜ້າຈໍໂທລະສັບນີ້ນະ ນ້ອງມັກ. ສ້ອມແປງໂທລະສັບອີ່ຫຍັງຕ່າງໆ ແລ້ວກະຊື້ອຸປະກອນນັ້ນແຫຼະ ໂດຍ ຊື້ໂທລະສັບມາຂາຍ ຄັນມີເງິນຫຼາຍເນາະ ໂດຍ ຄວາມຝັນແບບນັ້ນ. ກະເຮົາກະຊິແນະນຳເພີ່ມອີກລາຍໄດ້ນະ ເພາະວ່າທາງອ້າຍກະເຮັດຊ່ອງຢູທູບຫັ້ນນະ ໂດຍ ຢາກແນະນຳໃຫ້ນ້ອງນີ້ເຮັດຊ່ອງຢູທູບກ່ຽວກັບໃຫ້ກຳລັງໃຈ ຜັກດັນຄົນທີ່ທໍ້ນະ ກຳລັງທໍ້ ກຳລັງຖອຍຫັ້ນນະ. ຢາກໃຫ້ເຮັດແບບນັ້ນ ກະສ້າງຕິກຕັອກ ສ້າງແຟນເພຈອີ່ຫຍັງ ພໍໄດ້ມີລາຍໄດ້ເສີມ ມັນອາດຊິບໍ່ຫຼາຍຫັ້ນນະ ແຕ່ເຮົາກະບໍ່ໄດ້ລົງທຶນລົງຮອນອີ່ຫຍັງນະ ລົງທຶນແຄ່ບັດຊື່ ຖ້າຄືນ້ອງຮູ້ນະ ຕົວຢ່າງວ່ານ້ອງມີຮ້ານ ເຮົາກະມີໄວຟາຍ ມັນແຕ່ວ່າ ໂດຍ ເຮົາກະພໍໄດ້ລົງຄລິບລົງຫຍັງ ລອງເຮັດເບິ່ງ ບາງທີມີລາຍໄດ້ນະ ລອງສ້າງຊ່ອງເບິ່ງ ຊ່ອງໃດຊ່ອງໜຶ່ງຫັ້ນນະ ບາງທີຜູ້ໃຫຍ່ເຂົາກໍເຫັນ ບາງທີເຂົາຊິຊ່ອຍເຫຼືອ ເຮົາກໍໄດ້ທາງນັ້ນອີກ ໂດຍ ເຮົາກໍຊິໄດ້ທັງຍອດວິວຍອດອີ່ຫຍັງຫັ້ນນະ ບາງທີເຂົາເຈົ້າໃຫ້ດອກໃຫ້ດາວ ເຮົາກໍໄດ້ ໂດຍ ບາງທີຫຼາຍທາງ ແນະນຳລອງເຮັດເບິ່ງ ແມ່ນ ແລ້ວກໍລອງຖາມຄົນທີ່ເຮັດກ່ອນໜ້ານັ້ນ ຫຼືວ່າຖ້ານ້ອງມີແບບອີເມວແລ້ວ ຄືສາມາດຕິດຕາມຈຸອ້າຍ ເຮັດຊ່ອງຢູທູບໄດ້ແລ້ວ ດຽວລົງຄລິບໄປກ່ອນ ຖ້າຜູ້ຕິດຕາມຮອດພັນ ເຮົາກໍຊິສ້າງລາຍໄດ້ ຊິບອກອາຈານໄປເຮັດໃຫ້ກໍໄດ້ ມີຄົນດູແລຢູ່ ຄືທາງອ້າຍນີ້ກໍອາຈານປອນເພິ່ນດູແລຢູ່ ພໍໄດ້ມີລາຍໄດ້ນະ ແຕ່ວ່າໃນເຟສບໍ່ໝັ້ນໃຈນີ້ເຮົາບໍ່ຮູ້ ເພາະວ່າເຮົາບໍ່ໄດ້ເງິນເດ້ ເຮົາໄດ້ແຕ່ໃນຢູທູບ ກໍລອງເບິ່ງ ໃນຕິກຕັອກອີ່ຫຍັງ ພໍໄດ້ມີລາຍໄດ້ເສີມຫັ້ນນະ ເວລາແປງໂທລະສັບລູກຄ້າມານີ້ນັ້ນ ເຮົາກໍມີຊ່ອງເດ້ ເຮົາກໍໄດ້ລົງ ໄດ້ໂປຣໂມດຮ້ານເຮົານຳອີກ ປະມານນັ້ນແຫຼະ. ໂອເຄ ພໍ່ພີ່ນ້ອງເນາະ ໃນລະຫວ່າງລໍຖ້າເຂົ້າມັນໃໝ່ ກະຊິເອົາເງິນໃຫ້ນ້ອງເພິ່ນກ່ອນເນາະ. ພໍດີເມື່ອກີ້ກະເບິ່ງວິຖີຊີວິດຂອງນ້ອງເພິ່ນ ຕອນທີ່ພໍ່ແມ່ຂອງນ້ອງເພິ່ນບໍ່ຢູ່ ພີ່ນ້ອງເອີຍ ເພິ່ນກະຊ່ອຍຫຍັງໄດ້ແດ່. ແຕ່ວ່າຕອນນີ້ບ່າວເຈັບກະນັ່ງບໍ່ຄ່ອຍສຸພາບປານໃດ ຄົດບໍ່ໄດ້ ອັນນີ້ກະບໍ່ໄດ້ ໄດ້ແຕ່ສ່ຳນີ້. ຂໍໂທດຂໍອະໄພຫຼາຍໆ. ພໍດີມີຜູ້ໃຫຍ່ໃຈບຸນຄືທາງພະອາຈານເພິ່ນ ພະອາຈານບຸນໂດນ ສີບຸນເຮືອງ ວັດຂະເໝົາພູແມວ ເມືອງໂຂງ ແຂວງຈຳປາສັກ ໄດ້ມອບເງິນໃຫ້ນ້ອງເພິ່ນ ໃຫ້ທາງບ່າວເຈັບເປັນສະພານບຸນ 1 ລ້ານກີບ ແລ້ວກະມີນ້ອງຈັນທິດາ ພົງສະຫວັດ ບ້ານນາຖົມ ນະຄອນຫຼວງວຽງຈັນ. ອາຍຸຂອງນ້ອງເພິ່ນກໍ 28 ປີ. ແຕ່ມີແຕ່ເຮົາເອີ້ນເອື້ອຍ ແຕ່ວ່າເຮົາອາຍຸ 30 ແລ້ວ ເລີຍເອີ້ນນ້ອງວ່າຊັ້ນຊະເດີ. ໂຕນີ້ນີ້ຂອງພະອາຈານເພິ່ນ ພະອາຈານບຸນໂດມ ສີບຸນເຮືອງ 1 ລ້ານກີບເດີ. ເພາະວ່າເພິ່ນເຫັນໃນຄລິບ ແລ້ວກະຄລິບທີ່ອ້າຍລົງຫັ້ນແຫຼະ ໃນເຟສບຸກ ເພິ່ນເຫັນເພິ່ນກໍວ່າ ໂອ້ຍ ຕົນເດ້ ມື້ໜ້າມື້ເນີເພິ່ນກໍບາງທີລາວຊິມາຊ່ອຍດ້ວຍຕົວເອງຫັ້ນນະ. ແຕ່ວ່າຕອນນີ້ກໍ ເພິ່ນກໍເຫັນໃນຄລິບແລ້ວ ເພິ່ນຕົນໃຫ້ເຮົາເປັນສະພານບຸນກ່ອນເນາະ ມີຫຍັງເພິ່ນກໍຊິແຊັດມານຳຫຼັງ. ແຕ່ວ່ານີ້ເງິນອັນນີ້ ເອື້ອຍ ເອົ້າ ລັອກເສຍ. ໂອເຄ 200 ບາດ. ນາງຈັນທິດາ ພົງສະຫວັດ ບ້ານນາຖົມ ນະຄອນຫຼວງວຽງຈັນ ເພິ່ນໂອນເງິນມາໃຫ້ 200 ບາດ. ຖືກເທົ່າໃດເສຍ? 200 ບາດເທົ່າໃດເມື່ອກີ້? 138,000. 138,000. ເລດເທົ່າໃດ ເທົ່າໃດ? ໂອ້ 690. 690 ໂອເຄ ເປັນເລດທີ່ສູງທີ່ສຸດ ບໍ່ມີໃນຮ້ານວ່າຊັ້ນຊະ. ແຕ່ເຮົາໄລ່ພິເສດ ແຕ່ກະ 1 ແສນເທົ່າໃດ? 38. 38 ແຕ່ວ່າເຮົາຊິໃຫ້ 2 ແສນເລີຍພີ່ນ້ອງ ເພາະວ່າເຮົາກໍບໍ່ມີເງິນໜ້ອຍໃຫ້ນ້ອງເພິ່ນເລີຍຊະ. ອັນນີ້ຂອງເອື້ອຍເພິ່ນ ແຕ່ວ່າຝາກໃຫ້ນ້ອງຂອບອົກຂອບໃຈທັງສອງທ່ານເພິ່ນ ຈັນທິດາ ພະອາຈານບຸນໂດມ ບຸນໂດນ ແລ້ວກະເອື້ອຍຈັນທິດາ ຊື່ບໍ່? ອາຈານບຸນໂດນກັບເອື້ອຍຈັນທິດາ. ໂດຍ ກໍຈັນທິດາກໍອວຍພອນໃຫ້ເພິ່ນ ຄັນບໍ່ໝັ້ນໃຈກໍຖາມຊື່ອີກ. ໂດຍ. ຂໍຂອບໃຈເອື້ອຍ ອາຈານ ທ່ານອາຈານບຸນໂດມ ແລະກະເອື້ອຍຈັນທິດາເດີ ສຳລັບເງິນ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ມີແຕ່ເລື່ອງດີໆເຂົ້າມາໃນຊີວິດ ຂໍໃຫ້ລ່ຳ ຂໍໃຫ້ລວຍເດີ. ສາທຸ ສາທຸ. ໂອເຄ ພໍ່ແມ່ພີ່ນ້ອງເນາະ ທາງບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາ. ທີ່ຂາດບໍ່ໄດ້ກໍຄືຂອບອົກຂອບໃຈທາງພະອາຈານ ແລະ ເອື້ອຍເພິ່ນເນາະ. ຈັ່ງໃດກໍຂໍໃຫ້ພະອາຈານ ແລະ ກໍເອື້ອຍເພິ່ນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ຢ່າໄດ້ ລ່ຳໆລວຍໆເນາະ. ໃຫ້ມາເທົ່າໃດກໍຂໍໃຫ້ໄຫຼກັບຄືນສູ່ໄປຫາພະອາຈານ ແລະ ກະເອື້ອຍເພິ່ນ 100 ເທົ່າ 1000 ເທົ່າ ສາທຸ. ເຈີກັນຄລິບໜ້າພີ່ນ້ອງເນາະ ສຳລັບຄລິບນີ້ໄປກ່ອນ ສະບາຍດີເດີ ໄປ ບາຍບາຍພີ່ນ້ອງ.